ະບາຍດີ ມື້ນີ້ສາວເກັດແກ້ວກໍຈະພາທຸກຄົນມາເບິ່ງວັດທີ່ເກົ່າແກ່ທີ່ສຸດໃນປະເທດລາວທຸກຄົນ ນັ້ນກໍເປັນວັດຊຽງຂວັນນັ້ນເອງເນາະພີ່ນ້ອງ ຊຶ່ງແບບເກົ່າແກ່ແຕ່ສະໄໝກ່ອນໆພຸ້ນແຫຼະ. ຫຼາຍໆຄົນ ພີ່ໆ FC ຄົນໃດທີ່ວ່າເຄີຍໄປແລ້ວບໍ່ ສາວເກັດແກ້ວນີ້ຢູ່ປະເທດລາວ ແລ້ວຈັ່ງຫາກໍໄດ້ໄປຄັ້ງແລກເນາະທຸກຄົນເນາະ ກໍຄືພາບບັນຍາກາດຄືສວຍງາມແຮງເນາະທຸກຄົນ. ແຕ່ລະຄົນທຸກຄົນ ປາດ ພາກັນຂຶ້ນມຸມສູງນີ້ທຸກຄົນ ຄືແບບເປັນຕາຢ້ານເຕີບເນາະທຸກຄົນ. ດຽວເຮົາມາຊົມບັນຍາກາດໄປພ້ອມໆກັນເລີຍເນາະທຸກຄົນເນາະ ມາຊົມບັນຍາກາດພາຍໃນເນາະທຸກຄົນ ວ່າຈະເປັນຈັ່ງໃດ. ນີ້ກໍເປັນຕົ້ນໄມ້ດອກໄມ້ເນາະທຸກຄົນ ຄືແບບງາມແຮງ ສວຍແຮງເນາະທຸກຄົນ. ນີ້ກໍເປັນຫຼາຍໆຄົນທີ່ວ່າກຳລັງເຂົ້າມາຫຼາຍແຮງ ຄົນຫຼັ່ງໄຫຼເຂົ້າມາເນາະ ນັກທ່ອງທ່ຽວຊາວຕ່າງຊາດເອີຍ. ອີກຢ່າງທຸກຄົນ ມື້ນີ້ສາວເກັດແກ້ວກໍເຫັນພີ່ໆຫຼາຍໆຄົນທີ່ມາ ເພາະວ່າເປັນວັນພັກວັນຜ່ອນກະວ່າແມ່ນເນາະທຸກຄົນເນາະ ຄືແບບປະເທດລາວເຮົາຈະມີວັດທະນະທຳແບບນີ້. ອັນນີ້ຄືເຂົາເອີ້ນອີ່ຫຍັງທຸກຄົນ ສາວເກັດແກ້ວກໍບໍ່ຮູ້ຊື່ຄືກັນທຸກຄົນເນາະ ເພາະວ່າເຂົາເອີ້ນອີ່ຫຍັງເນາະ. ສາວເກັດແກ້ວກໍເຫັນແບບເຂົາເຈົ້າເຂົ້າໄປແລ້ວຈັ່ງຊີ້ຫັ້ນນະທຸກຄົນ ສາວເກັດແກ້ວກໍເລີຍໄດ້ເຂົ້າໄປນຳເນາະທຸກຄົນເນາະ. ແຕ່ວ່າທຸກຄົນກໍບໍ່ຕ້ອງແບບເຈັບຫົວເວັນຕາຕາລາຍນຳສາວເກັດແກ້ວເດີ ເພາະວ່າສາວເກັດແກ້ວບໍ່ໄດ້ເອົາຂາກ້ອງມາ ທຸກຄົນໄດ້ໃຊ້ມືຈັບເອົາ. ພາບບັນຍາກາດກະຊິສັ່ນໆ ມຶນໆ ໜ້ອຍໜຶ່ງເນາະທຸກຄົນ ຕ້ອງຂໍໂທດຂໍອະໄພເນາະ. ຈັ່ງໃດກະມາຊົມບັນຍາກາດນຳສາວເກັດແກ້ວໄດ້ ຢ່າຟ້າວຕາລາຍ ຢ່າຟ້າວວິນຫົວເດີ. ໂອ້ໂຫ ອັນນີ້ເປັນອຸໂມງ ວ້າວ. ຈະພາເຂົ້າຊົມທຸກຄົນ ໂອ້ຍ ໂອ້ ເປັນອຸໂມງ. ວ້າວ ໂອ້ໂຫ ສວຍງາມມາກທຸກຄົນ. ແລ້ວເຮົາກໍຈະມາເຂົ້າຊົມບັນຍາກາດພາຍໃນເດີທຸກຄົນ ຈະມີຮູບເກາະຮູບປັ້ນຫຼາຍຢ່າງຫຼາຍແນວເນາະທຸກຄົນ ທີ່ວ່າເພິ່ນໄດ້ປັ້ນໄວ້ເນາະທຸກຄົນ ມີຫຼາຍສິ່ງຫຼາຍຢ່າງເນາະທຸກຄົນ. ຄືແບບກະໄດ້ຊົມບັນຍາກາດພາບສະໄໝກ່ອນໆຫັ້ນແຫຼະທຸກຄົນ ສະໄໝເກົ່າແກ່ທຸກຄົນ ກໍຍັງຢູ່ແບບຍັງດັ້ງເດີມຢູ່ຄືເກົ່າແຫຼະທຸກຄົນ ແບບເຂົາແບບອັນນັ້ນທຸກຄົນ ໄດ້ທຸກຢ່າງຫັ້ນນະທຸກຄົນ ກໍຍັງເກົ່າແກ່ອີ່ຫຼີທຸກຄົນ. ເບິ່ງແດ່ ແຕ່ລະພາບແຕ່ລະ ແລ້ວເຮົາກໍມາຮອດຂັ້ນຕອນຂັ້ນໄດທຸກຄົນ ຄືຂັ້ນໄດທຸກຄົນ ສາວເກັດແກ້ວຂໍບອກວ່າເປັນຕາຢ້ານ ເພາະວ່າມັນເປັນຂັ້ນໄດນ້ອຍນະ ແບບເບິ່ງນະທຸກຄົນ ສາວເກັດແກ້ວກໍບໍ່ໄດ້ນັບເດີທຸກຄົນວ່າມີຈັກຊັ້ນນະທຸກຄົນ. ລາວກໍຈະພາຊົມບັນຍາກາດດ້ານນອກ ເພິ່ນກໍຈະເຮັດເປັນອຸໂມງ ເປັນຊ່ອງເປັນຊ່ອງອາກາດ ແລ້ວກໍຊ່ອງ ແລ້ວກໍມາຮອດຊັ້ນສຸດທ້າຍທຸກຄົນ ຄືແບບຊັ້ນນີ້ຂໍບອກເລີຍທຸກຄົນ ສາວເກັດແກ້ວນີ້ຄືແບບເປັນຕາຢ້ານແຮງທຸກຄົນ ຕາສຽວພາບແບບ ທຸກຄົນ ຄືຂໍບອກເລີຍເນາະທຸກຄົນ ຄືເປັນພາບທີ່ສູງແຮງທຸກຄົນ ເບິ່ງນີ້ນະ ຂຶ້ນແບບຈຳໆ ສູງໆເລີຍນະທຸກຄົນ. ໃຜທີ່ວ່າຢ້ານຄວາມສູງນີ້ ອາດຈະຂຶ້ນບໍ່ໄດ້ແນ່ນອນທຸກຄົນ ເພາະວ່າເຮົາແບບ ຕາຢ້ານແຮງທຸກຄົນເລີຍ. ແລ້ວກໍເພິ່ນເຮັດເປັນຄັນເປັນຄັນຈັ່ງຊີ້ເດີພີ່ນ້ອງ. ເບິ່ງໆ ພາບບັນຍາກາດນຳກັນເດີຈ້າ. ພາບບັນຍາກາດດີ ແດດກໍບໍ່ແດດແຮງທຸກຄົນ. ມື້ນີ້ພໍດີສ່ຳນີ້ທຸກຄົນ ພໍດີແບບໄປເລາະງ່າຍ ໄປທ່ຽວງ່າຍ. ຜູ້ໃດທີ່ວ່າຕ້ອງການຢາກໄປກໍສາມາດໄປໄດ້ ຫຼືວ່າໃຜທີ່ວ່າໄປແລ້ວກໍຄອມເມັນບອກສາວເກັດແກ້ວໄດ້ທຸກຄົນ ວ່າເປັນຈັ່ງໃດກັນແດ່ເນາະ. ແນ່ທຸກຄົນ ພາບວິດີໂອເຮົາກໍຈະແບບມີການສັ່ນໆສະເທືອນນະທຸກຄົນ. ຢ່າຟ້າວລາຍຕາ ຢ່າຟ້າວວິນຫົວເດີ ຢ່າຟ້າວໜີປາສາວເກັດແກ້ວກັນເນາະທຸກຄົນ. ກໍຝາກເປັນກຳລັງໃຈ ກົດໄລ ກົດແຊ ກົດຕິດຕາມດ້ວຍເນາະທຸກຄົນເນາະ. ກໍມີໂອກາດກໍເລີຍຢາກໃຫ້ທຸກຄົນໄດ້ເບິ່ງໄດ້ຊົມນຳກັນນັ້ນແຫຼະພີ່ນ້ອງ. ຖືວ່າເປັນໂອກາດດີເລີຍແຫຼະ ມື້ນີ້ຖືວ່າໄດ້ອອກນອກບ້ານນັ້ນເອງທຸກຄົນ. ນີ້ກໍພາບບັນຍາກາດເນາະ ພະທີ່ຢູ່ດ້ານລຸ່ມນັ້ນເອງເນາະທຸກຄົນ ກະເປັນພະທີ່ສະໄໝເກົ່າແກ່ພຸ້ນແຫຼະເນາະພີ່ນ້ອງ. ພາບນີ້ໜັກໜາທຸກຄົນ ວິນຫົວຕຶດໆເລີຍ. ກະຈັ່ງໃດກະຢ່າທຸກຄົນ ຝາກເປັນກຳລັງໃຈໃຫ້ສາວເກັດແກ້ວດ້ວຍ. ດຽວສາວເກັດແກ້ວຈະມາຕໍ່ EP 2 ເດີຈ້າ. ບາຍບາຍ.